ນີ້ນະ ເຂົາໄປໃສໝົດນີ້ ບໍ່ເຫັນມາຮອດພະ. ໄປເຮືອນເຂົາ ອັນນັ້ນ ລູກເຂົາເອງ. ລູກເຂົາເອງຢູ່ໃສນະ? ພຸ້ນ ບ້ານອັນນັ້ນ ຈັກບ້ານຊ່າງກໍລືມ. ວ່າຊິເອົາເຄື່ອງນີ້ແຫຼະມາໃຫ້ ພັດບໍ່ເຫັນ ມາສຸພາຍກໍບໍ່ເຫັນ. ມາແຕ່ໃສເຈົ້ານະ? ໄປຂໍເຂົາ. ຫາ ພັດບໍ່ເຫັນ ມາສຸພາຍ ຜູ້ບາດເຈັບນະ ລາວໄປໃສນະ? ມັນໄປກັບແມ່ມັນເລີຍ. ເອັດ ໄປໄດ້ ເຈັບຢູ່ນັ້ນນະ. ມັນກໍເອື້ອຍຫັ້ນ ວ່າລາວໃຊ້ລົດ. ລົດຫຍັງ? ໃຊ້ລົດ. ລົດຫຍັງ? ລົດໄຖ. ລົດໄຖ. ລາວບໍ່ໄດ້ກິນປານໃດ. ລົດໄຖ. ແລ້ວຊິເອົາເຄື່ອງມາໃຫ້ ອັນນ່າ ເຄື່ອງເຕັມລົດນີ້ແມ່ເອີຍນະ ເຄື່ອງນະ ທັງຢາທັງຫຍັງນີ້ນະ ເສື້ອຜ້າ ຊາດ ອີ່ຫຍັງຫຼາຍໆຢ່າງ ແລະ ຢູກຢາກໍເຕັມຢູ່ນີ້ນະ ໄມ້ເຖົ້າແດ່ ບັດລາວເພິ່ນບໍ່ຢູ່ ບັດເຮັດແນວໃດ? ເອື້ອຍມັນ ເຂົາຍັງຊິໄດ້ກັບມາບໍ່ນີ້ ຈົນຄ່ຳມາ. ກາບທັກທາຍສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນນະ. ວິດີໂອນີ້ເຮົາຊິເອົາເຄື່ອງເນາະ ໄປມອບໃຫ້ຄອບຄົວຂອງປ້າສົມພາຍ ຜູ້ທີ່ຖືກພາ ຖືກຫົວເຂົ່າເນາະພີ່ນ້ອງເນາະ. ມີພີ່ນ້ອງ FC ພີ່ນ້ອງຜູ້ໃຫຍ່ໃຈດີເນາະ ພີ່ນ້ອງທັງ ສປປ ລາວ ທັງນະຄອນຫຼວງວຽງຈັນ ພີ່ນ້ອງ ພີ່ສາວນາງ ສີຊົນໄຂ ວິໄລວົງເນາະ ພ້ອມຄອບຄົວເນາະ ມອບເຄື່ອງ ແລ້ວກະຢູກຢາຫຍັງຕ່າງໆເນາະ ແລ້ວກະໄມ້ເຖົ້າ ເຄື່ອງເຕັມລົດທຸກຄົນເນາະ ນີ້. ແຕ່ບັງເອີນມີອຸປະສັກບາດນີ້ ມາຮອດເມືອງພີນກໍຕັ້ງແຕ່ຮອດແຕ່ບ່າຍໂມງເນາະ 12 ໂມງ ບ່າຍໂມງນະ ກຳລັງເດີນທາງມຸ່ງໜ້າຂຶ້ນຕາດໄຮເນາະ. ຖືວ່າຫົນທາງນະ 40 ກິໂລ ແຕ່ນີ້ຕໍ່ໄປນີ້ ກະຫຍຸ້ງຍາກພີ່ນ້ອງ ຝົນຕົກເນາະ ຝົນຍັງຕົກຢູ່ພີ່ນ້ອງ ກໍຄືເຂົ້າທຶກເນາະ ໃນລະຫວ່າງແຄມທາງ ກະຊິບໍ່ໄດ້ອັບເດດໃຫ້ພີ່ນ້ອງເທົ່າໃດເນາະ. ກະດີໃຈມີຜູ້ຊ່ອຍເຫຼືອລາວເນາະ ກະຫຍຸ້ງຍາກຄືເວົ້າແຫຼະ ຫົນທາງເນາະ. ເລີກກະຕິດຕາມຊົມນຳກັນພີ່ນ້ອງເນາະ. ຫົນທາງນີ້ຊິບໍ່ໄດ້ອັບເດດເທົ່າໃດເນາະ ເນື່ອງຈາກວ່າຫົນທາງມັນລຳບາກທຸກຄົນ ກັບຍາມມັນຄ່ຳເນາະ ວ່າຂຶ້ນແຕ່ເມືອງພີນນີ້ ບ່າຍໂມງແລງນະ 2 ໂມງ ບ່າຍໂມງ ຂຶ້ນໄປຮອດພຸ້ນກໍຊິປະມານ 3 ໂມງ ຫຼື 4 ໂມງແລງນະ ເພື່ອເຄື່ອງຊິຮອດເນາະ ເພາະວ່າຫົນທາງມັນຍາກທຸກຄົນ ຂຶ້ນໄປກໍຫົນທາງກໍຊິສ່ຽງເນາະ ຄືວ່າລະປະຈົນໄພເນາະ. ທາງນີ້ກໍມັນຈະບໍ່ມີສັນຍານໂທລະສັບ ບໍ່ມີໄຟຟ້າເນາະ ເກີດກໍລະນີສຸກເສີນນີ້ ໂອ້ ອັນຕະລາຍທຸກຄົນເນາະ. ລົງນາຂຶ້ນພູຢ່າງດຽວ ດົງພູວຽງທຸກຄົນເນາະ. ອັນລົດໃຫຍ່ນີ້ ໂອ້ ລຳບາກຂະໜາດທຸກຄົນ ລົດຈັກນີ້ພໍໄຄແນ່ເນາະ ຝົນຕົກເລີຍຂຶ້ນມາ ໂອ້ ມີແຕ່ຂຶ້ນພູຢ່າງດຽວ ລຳບາກຂະໜາດເນາະ. ຍັງໄຄແຕ່ມີບ່າວສິງມື້ນີ້ໄປນຳເນາະ ລາວຂຶ້ນເຮັດງານນະ ພໍດີບັງເອີນນຳກັນເລີຍເນາະ ຫົນທາງຍາກອີ່ຫຼີ. ຈະມີໄມ້ຫັກທັບທາງພ້ອມເນາະ ຈະມີໄມ້ຫັກທັບທາງນຳພ້ອມໄດ໋ທຸກຄົນເອີຍ. ໃຜມາຜູ້ດຽວນີ້ຖືວ່າອັນຕະລາຍເດ້ ເສັ້ນທາງເສັ້ນນີ້ເນາະ ລະວັງທຸກຄົນເລີຍ. ນີ້ໄມ້ຫັກ ໂອ້ ເສັ້ນທາງ ມີຫັກທັບທາງພ້ອມໄດ໋ເນາະ. ໂອ້ ໄຄແຕ່ເຂົາຕັດເອົາແຫຼະ ມີຫັກທັບທາງທຸກຄົນ. ເຮັດໄດ້ນີ້ນະ ເຂົາໄປໃສໝົດນີ້ ບໍ່ເຫັນມາຮອດພະ. ໄປເຮືອນເຂົາ ອັນນັ້ນ ລູກເຂົາເອງ. ລູກເຂົາເອງຢູ່ໃສນະ? ພຸ້ນ ບ້ານອັນນັ້ນ ຈັກບ້ານຊ່າງກໍລືມ. ເຂົາໄປນຳລົດຫຍັງນະ? ລົດໄຖເຂົາໄປກັບ. ໂອ້ ເຈົ້ານະມາແຕ່ກ່ຽວເຂົ້າບໍ່ນີ້ນະ ກໍເຫັນນະ? ໂດຍ. ກໍມາແຕ່ນາບໍ່ນະ? ຂ້ອຍຖ້າແຕ່ເຫິງແຫຼະ ແຕ່ 3 ໂມງບໍ່ເຫັນໃຜເລີຍ. ວ່າຊິເອົາເຄື່ອງນີ້ແຫຼະມາໃຫ້ ພັດບໍ່ເຫັນ ມາສຸພາຍກໍບໍ່ເຫັນ. ສະບາຍດີ ມາແຕ່ໃສເຈົ້ານະ? ໄປຂໍເຂົ້າ. ຂໍເຂົ້າຢູ່ບ້ານໃດນີ້? ນີ້ຂໍເຂົ້ານຳຫຼານເຂົາ. ຂໍນຳຫຼານ. ເອົາຫຍັງໄປແລກຫັ້ນນະ? ວ່າເອົາຫຍັງໄປແລກຈັ່ງໄດ້ເຂົ້ານີ້? ບໍ່ມີຫຍັງ. ບໍ່ມີຫຍັງ. ຂໍນຳຫຼານເອງ. ຜູ້ດຽວຂ້ອຍນີ້ ແມ່ ກ້າໄປ. ບໍ່ແລ້ວ ມາຫາເພິ່ນບໍ່ເຫັນວ່າສົມພາຍຜູ້ບາດເຈັບນະ ລາວໄປໃສນະ? ມັນໄປກັບແມ່ມັນເລີຍ. ເອີ ນີ້ໄປໄດ້ ເຈັບຢູ່ນັ້ນນະ. ມັນກໍເອື້ອຍຫັ້ນ ວ່າລາວໃຊ້ລົດ. ລົດຫຍັງ? ເອີ ໃຊ້ລົດ. ລົດຫຍັງ? ລົດໄຖ. ລົດໄຖ. ເອີ ເຮົາບໍ່ໄດ້ຍິນປານໃດ. ລົດໄຖ. ເອີ ແລ້ວຊິເອົາເຄື່ອງມາໃຫ້ເພິ່ນ ອັນນ່າ ເຄື່ອງເຕັມລົດນີ້ແມ່ເອີຍນະ ເຄື່ອງນະ ທັງຢາທັງຫຍັງນີ້ນະ ເສື້ອຜ້າ ຊາດ ອີ່ຫຍັງຫຼາຍໆຢ່າງ ແລະ ຢູກຢາກໍເຕັມຢູ່ນີ້ນະ ໄມ້ເທົາແດ່ ລາວເພິ່ນບໍ່ຢູ່ ເຮັດແນວໃດ? ເຂົາຍັງຊິໄດ້ກັບມາບໍ່ນີ້ ຈົນຄ່ຳມາທ່ານີ້ ເມື່ອຍແຫຼະ. ຍັງໄປກັບເອື້ອຍມັນ ເອື້ອຍອັນໂທຊິສັກມັນ. ເອີ ຊິສັກຢາ. ເອີ ສັກຢາ. ໂອ້ ຈັກຊິເຮັດແນວໃດເນາະ ເຮົາກໍຖ້າຈົນຄ່ຳແລ້ວ. ໃຜນະ ຫຼານບໍ່ນີ້ນະ? ນີ້ກໍຫຼານ. ມາເພິ່ນບໍ່ເຫັນໃຜ ຄັນໄດ້ງະຢູ່ແລ້ວ ເຮັດໃດເດວ່າເມື່ອຍທ່າລີບ ລີບມາຈົນຄ່ຳເລີຍນະ. ວ່າເຈົ້າໄປກ່ຽວເຂົ້າວ່າ. ເອີ ມື້ອື່ນມື້ຮືນີ້ບໍ່ ເຂົາຊິມານະ? ເອີ. ໂອ້ ຊິເຮັດແນວໃດເນາະ ມາພັດປັບເຂົາບໍ່ຢູ່ ເຮັດແນວໃດບາດນີ້? ເຈົ້າກໍ ລາວຍ່າງໄດ້ແລ້ວບໍ່ ຫຼືວ່າຍັງຄ້ຳໄມ້ໄປບໍ່? ເຮັດແນວໃດມື້ເຊົ້ານີ້ຈັ່ງລົງເຮືອນໄດ້? ໂຈມເອົາ. ໂຈມເອົາ. ເອີ ໂຈມເອົາ. ໂອ້ຍເນາະ ຕິດຕໍ່ຫາແນວໃດຈັ່ງໄດ້ ບາດນີ້ເຂົາຈັ່ງຊິມາບໍ່? ເຮົາກໍຄາຄືກັນແຫຼະ ມາຮອດຈອດເຖິງພັດຊິເອົາເຄື່ອງໃຫ້ ເພິ່ນລາວບໍ່ຢູ່ບາດ. ອັນນັ້ນວ່າເອົາໄວ້ນຳນີ້ ໄວ້ ຈັກລາວຊິມາແລ້ວບໍ່? ມາ. ເຂົາຂຶ້ນວຽງບໍ່ ຫຼືແນວໃດ? ບໍ່ ມັນໄປສັກ ເອື້ອຍມັນຊິໄປສັກຫັ້ນ ສັກຢູ່ບ້ານມັນ. ໄປສັກຢູ່ບ້ານເອື້ອຍເຂົາ. ປົວຢູ່ຫັ້ນ ຢູ່ແຖວມີໝໍນັ້ນເດ້ ປົວເປົາ. ໂດຍ ເຮົາກໍບໍ່ໄດ້ກວດເບິ່ງເລີຍນະ ມັນມີຈັ່ງໃດຢູ່ນີ້ ຫຼາຍອັນຫຼາຍຢ່າງຫັ້ນແຫຼະ ມີຢູ່ຢາເດ້ນີ້ນະ ຢາເດ້ລະວ່າ ເຄື່ອງຊົງເສື້ອ ຫຼາຍອັນລະ ຜ້າຫົ່ມຜ້າຫ້ອງເດ້ນີ້ນະ ຫຼາຍໆ ບັກໜັກໆນີ້ນະ ເຄື່ອງນະ ຄ່ອຍຂຶ້ນມາ ຢ່າມັນແຕກມັນຫຍັງ ກໍເພາະວ່າເຂົາວ່າຫ້າມໂຍນ ຫ້າມ ກັບໄມ້ເທົານີ້ແຫຼະນີ້ ມັດມາ ຈົນຄ່ຳແລ້ວພີ່ນ້ອງເອີຍ ມາພັດບໍ່ເຫັນເຈົ້າຂອງບັດນີ້ເນາະ. ໂອ້ ເອົາລາວໄປປົວເນາະ ໄປມື້ໃດນີ້ນະ? ມື້ນີ້ໂລດ ໄປເຊົ້ານີ້ໂລດ. ເອີ ເຊົ້າ. ເຮົາເພິ່ນມາຕອນແລງ ປະມານ 5 ໂມງ 5 ໂມງ 6 ໂມງ. ຈັກລາວຊິກັບມື້ໃດຊ້ຳເນາະ. ເອີຍ ເຮັດແນວໃດເດ້ພີ່ນ້ອງເອີຍ ບາດນີ້. ນີ້ເດ້ ເຫຼືອສອງຄົນກະ ຜູ້ຊະເງາະນະ. ບໍ່ຮູ້ເລີຍວ່າມື້ໃດເຂົາຊິມາເນາະ. ໂອ້ ເຮັດແນວໃດເດ້. ຂໍ້ມູນຕິດຕໍ່ຫຍັງນີ້ບໍ່ໄດ້ບໍ່? ບໍ່ມີ ບໍ່ມີເລີຍ. ເນາະ ຊິເຮັດຈັ່ງໃດພີ່ນ້ອງເອີຍ. ມາຮອດພັດຈົນຄ່ຳລະ ຖ້າຈົນຄ່ຳແລ້ວນີ້ກະເນາະ. ເຈົ້າຂອງຜູ້ບາດເຈັບເພິ່ນບໍ່ຢູ່ ເຂົາໄປປົວບັດນີ້. ບໍ່ມີໂທລະສັບ. ໜັກຈິດໜັກໃຈນີ້ກະໄດ້. ເນາະ. ແຕ່ວ່ານ້ຳໃສນ້ອງເບີໂທຊື່ເອົາໄປຄືນໜ້ອຍ. ຈັກຊິແກ້ໄຂແນວໃດພີ່ນ້ອງ ມາຮອດຖ້າຈົນຄ່ຳແລ້ວເນາະ ຈົນຫິວເຂົ້າຫິວນ້ຳແລ້ວນີ້. ເພາະວ່າມາເຫັນຄັນໄດເຂົາງະຢູ່ເນາະ ພໍແຕ່ມາຮອດບືນຂຶ້ນມາກໍຄ່ຳແລ້ວ. ມາບໍ່ເຫັນເຈົ້າຂອງລາວ ເພາະວ່າເຂົາເອົາໄປປົວແກ້ໃຊ້ລົດໄຖເນາະ. ໄກເດີບໍ່ ແຕ່ນີ້ໄປບ້ານລາວນະ? ໂອ້ຍ ໄກ. ໄກ. ມັນແສນໜຶ່ງ ເປັນແສນພຸ້ນ. ເປັນໃດເດ້ບາດນີ້ເນາະ. ກັບໄປກັບມາ 2 ແສນ. ອັນເມື່ອອັນຜູ້ອັນແປງລົດຈັກມັນນັ້ນນະບໍ່? ເມືອງແລ້ວແຫຼະ ມັນໄປ. ແຕ່ໂຄ້ງເຂົ້າເມືອງພີນ ຜູ້ໂຄ້ງໄປພຸ້ນ. ປັດໂທ້ ໂຄ້ງໄປພຸ້ນ. ເຮັດແນວໃດເນາະ? ອັນໃດໆກະມື້ອື່ນຈັ່ງວ່າກັນໃໝ່ອີກ. ຊິໄດ້ແກ້ເມືອໄປໄວ້ດອນຫໍພັກແລ້ວ ເຮັດໄດ້ ຈຳເປັນແຫຼະ. ຈະໃຫ້ກ່ອນ ພັດເຈົ້າຂອງຜູ້ບາດເຈັບເພິ່ນບໍ່ຢູ່ ຈັກເຂົາຊິກັບມາຫຼືບໍ່ ຕ້ອງໄດ້ພົວພັນກັນກ່ອນເນາະ. ເຮັດແນວໃດເຮົາກະໝົດແລ້ວ ຈະໃຫ້ເຄື່ອງນະ ຖ້າມັນກະເທີນແຫຼະ ຂຶ້ນມານຳຫຼັງ ບັງເອີນມື້ນີ້ໂລດເນາະ. ອັນໄປນັ້ນກະໄດ້ງານແລ້ວ ຂໍ້ມູນຕິດຕໍ່ກະບໍ່ໄດ້ ເຮົາກະຊິເຮັດແນວໃດ? ເຂົາຕິດຕໍ່ກໍບໍ່ໄດ້ ຈັກຊິວ່າແນວໃດນະ. ໄມ້ເຖົ້າເດ້ ໄມ້ຂັນເຖົ້າຄູ່ໜຶ່ງນີ້. ເປົ້າ ໄປປົວມັນ ໄປປົວມັນ. ມັນມີຢາເດ້ຢູ່ນີ້ນະ ເຂົາວ່ານະ ເຂົາພາກມານະ. ຢາກະຄັນລົບມາກະໄດ້ອີຊະ. ນັ້ນແຫຼະ. ບໍ່ດົນພຸ້ນ ມັນບໍ່ໄດ້ເຂົາປົວອີກ. ເພາະວ່າເຂົາຍັງອີກບາດນີ້. ໄມ້ຂັນເຖົ້າອັນນີ້ຢາຢູ່ນີ້. ເຮົາກໍເບາະແລ້ວ ຊິເອົາມາໃຫ້ຢູ່ວ່າ ລາວພັດລືມເຊ ຂ້ອຍເບາະນະ ມື້ນັ້ນມື້ນີ້ນະ. ໂອ້ ຄົນລືມ ເບາະຄະແນແຫຼະມື້ນັ້ນນະ. ວ່າວັນທີ 1 ເດີ ຊິເອົາມາໃຫ້ວ່າ ເບາະຄະແນເຮົາກໍໄດ້ ເບາະຈ້ຳໆຢູ່ ເຂົາກຳລັງພາກມາ ກຳລັງພາກມາວ່າ ບໍ່ທັນເອົາໄປຊ້ຳບາດນີ້. ເພິ່ນຊິໄປຕາມຫາບ້ານທີ່ເຈົ້າເວົ້ານັ້ນກໍບໍ່ຮູ້ຈັກອີກ ເຮົາກໍໄດ້ ຈັກເຮັດແນວໃດ. ລົບໄປພຸ້ນນະອີກ ຈັ່ງໃຫ້ບໍ່ ອັນພຸ້ນນະອີກ. ເຂົາກັບມາພຸ້ນແຫຼະ ເຮັດແນວໃດ. ດຽວຊິຫາເຟສ ລາວມີເຟສມີລາຍບໍ່ ຜູ້ແມ່ລາວນະ ມີບໍ່? ມີເນາະ. ດຽວຊິໄປຖາມຫາ ເຮືອນຈະໄປ ຊາວບ້ານນັ້ນແຫຼະ. ດຽວມື້ອື່ນ ມື້ອື່ນຊິພົວພັນແລ້ວ ຈັກຊິມາອີກ ແກ້ມາອີກ ເຮັດແນວໃດ ມັນບໍ່ໄດ້ນະເນາະ. ດີນີ້ຍັງບໍ່ທັນໄດ້ດີເນາະ ເອົາໄປປົວນີ້ນະເນາະ ຄວາມໝາຍເນາະ. ດີທັງສັກໄມ້ຂັນເຖົ້າ ສັກພັນອັນດຽວແລ້ວເນາະ ແຮ່ງຍາກເລີຍເນາະ. ຄັນໄດ້ສອງອັນນີ້ມາຮອດທ່ານນີ້ກໍສະບາຍເລີຍ. ກັບເຂົາໂຊມໄປແດ່ບໍ່ ເຊົ້ານີ້ນະ ຂຶ້ນລົດໄຖນະ. ໂອ້ຍ ລົດກະທ້ອນກໍບໍ່ແຫ້ງເລີຍເນາະ. ໂອ້ຍ ແມ່ເອີຍ ມາບໍ່ທັນ ເຮົາກໍໄດ້ ຊິເຮັດຈັ່ງໃດ.